ຕາແຊບບໍ່ພວກເຈົ້າ? ສະບາຍດີ ສະບາຍດີ. ມື້ນີ້ມາເຮັດອັນລາບໄກ່ງວງ ທີ່ເຂົາເຈົ້າບົດມາລຽບຮ້ອຍແລ້ວ ຊື້ເປັນແພັກ ແລ້ວກໍໄປຊື້ເຄື່ອງໃນໄກ່ ຕັບໄກ່ ໄຕໄກ່ ເອົາມາຊອຍໃສ່ກັນພວກເຈົ້າ. ຂ້ອຍກໍເອົາມາຕົ້ມໃສ່ກັບໃບຂີ້ຫູດ ເພື່ອແກ້ດັບຄາວ. ບໍ່ໄດ້ເອົານ້ຳແກງ ຕົ້ມ ມີແຕ່ຕົ້ມເຄື່ອງໃນຊື່ໆ. ຄັນບໍ່ເອົາເຄື່ອງໃນໃສ່ ມັນຄືວ່າບໍ່ແຊບຫັ້ນນະພວກເຈົ້າ. ລາງເທື່ອຂ້ອຍກໍເອົາໜັງໝູໃສ່ ຂ້ອຍກໍມາຂົ້ວຊີ້ນໄກ່ງວງ ຈະແມ່ນເຂົາບົດລະອຽດແທ້ລະອຽດວ່າພວກເຈົ້າ. ເກືອໃສ່ແດ່ພວກເຈົ້າ. ຂົ້ວໄປຂົ້ວມາຈົນວ່າໃຫ້ມັນນັ້ນສຸກພຸ້ນແຫຼະພວກເຈົ້າ. ສຳລັບພວກເດັກນ້ອຍໃໝ່ໃຫຍ່ລຸນນີ້ ເຂົາຊິບໍ່ຮູ້ຈັກເຮັດລາບນີ້ນະ. ຖ້າແມ່ນເຂົາຟັງພາສາລາວເຂົ້າໃຈ ເຂົາກໍຊິເຮັດຕາມໄປໄດ້. ອັນນັ້ນ ຂ້ອຍພາສາອັງກິດຂ້ອຍກໍອ່ອນ ຂ້ອຍກໍບໍ່ແຂງ ກໍຢາກເວົ້າພາສາອັງກິດໄປນຳແດ່. ອັນນັ້ນ ຕົ້ມເຄື່ອງໃນແລ້ວ ແລ້ວສຸກແລ້ວ ແລ້ວກໍເອົາອອກມາໃສ່ຖ້ວຍໄວ້ໃຫ້ມັນເຢັນ. ອັນນັ້ນ ບັດມັນເຢັນແລ້ວ ແລ້ວກໍຄ່ອຍເອົາມາຊອຍໃສ່ກັບລາບຫັ້ນ. ເບິ່ງໄປ ພວກເຈົ້າເບິ່ງໄປ ຖ້າຢາກຮູ້ຈັກເຮັດ ພວກຜູ້ນ້ອຍ ພວກຜູ້ ອັນນັ້ນ ຜູ້ນ້ອຍ ຜູ້ໃຫຍ່ລຸນນີ້ນະ ຜູ້ຢູ່ອາເມລິການີ້ນະ ຢູ່ເມືອງລາວຫັ້ນເຂົາເຈົ້າເກັ່ງແລ້ວແຫຼະ. ຢູ່ນີ້ເດັກນ້ອຍອາເມລິກາເກີດຢູ່ນີ້ ເຂົາບໍ່ຮູ້ຈັກເຮັດ ເຂົາເຄີຍໄດ້ກິນກັບພໍ່ກັບແມ່ ກັບແມ່ກັບພໍ່ຊັ້ນເດ ບາງເທື່ອພໍ່ກໍບໍ່ຮູ້ຈັກເຮັດຊ້ຳ. ມື້ນີ້ມາຂົ້ວເຂົ້າ ຂົ້ວເຂົ້າເອົາເຂົ້າໜຽວເດີ. ອັນນັ້ນ ອັນນີ້ເພິ່ນສອນມາດອກເນາະ ຂ້ອຍກໍບໍ່ຮູ້ວ່າເອົາເຂົ້າຈ້າວບໍ່ ແຕ່ວ່າຂົ້ວນີ້ຂ້ອຍເອົາເຂົ້າໜຽວ ຊາທີ່ວ່າຮູ້ຈັກມາເນາະ ຮຽນຮູ້ມາກໍເອົາເຂົ້າໜຽວມາຂົ້ວ ເອົາເຂົ້າໜຽວອັນນັ້ນ ຂົ້ວໃຫ້ມັນນັ້ນ ເອົາສີເຫຼືອງ ຢ່າສູ່ໃຫ້ມັນດຳ ຂົ້ວໃຫ້ມັນເປັນສີ ເພິ່ນວ່າດຳແລ້ວມັນບໍ່ດີວ່າຊັ້ນ. ຄາວແຕ່ຢູ່ບ້ານເຮົາເພິ່ນລະເອົາຈົນວ່າດຳພຸ້ນເນາະ ເພາະວ່າເພິ່ນເອົາໄປໃສ່ລາບປາເດ້. ອັນນີ້ເຮົາກໍເອົາພໍໃຫ້ມັນເຫຼືອງ ອັນນັ້ນ ບໍ່ໃຫ້ມັນດຳ ຕ້ອງໄດ້ຄົນຢູ່ຕະຫຼອດເດ້ ບໍ່ຊັ້ນມັນກໍໄໝ້ເນາະ. ໃຫ້ມັນໄດ້ ກໍປະມານນີ້ແຫຼະ ສ່ຳນີ້ກໍພໍແລ້ວແຫຼະ. ນີ້ກໍມາເອົາຫົວສີໄຄ ຜູ້ໃດມີໃສ່ກໍໃສ່ ຜູ້ໃດບໍ່ມີໃສ່ກໍບໍ່ຕ້ອງໃສ່ເນາະ ຫົວສີໄຄນີ້. ສ່ວນຫຼາຍນີ້ຂ້ອຍມັກໃສ່ຫົວສີໄຄພ້ອມ ລາບ ກ້ອຍ ເອາະ ແກງ ໃສ່ເບິດ ຫົວສີໄຄນີ້ ຫົວສີໄຄກັບໃບຂີ້ຫູດນີ້ ປູກໄວ້ບໍ່ໃຫ້ມັນຂາດຈັກເທື່ອ. ເຄື່ອງສວນຄົວ ອັນນີ້ນັ້ນ ກຳລັງມາບັນລະຍາຍ. ຂ້ອຍກໍປູກຜັກທຽມໄວ້ສີ່ຫ້າຕົ້ນ ເພື່ອວ່າເອົາໄວ້ເຮັດສົ້ມກະຫຼ່ຳກິນ. ອັນນັ້ນ ບາງເທື່ອກໍເກັບມາໃສ່ແຈ່ວ ຫຼືວ່າໃສ່ລາບ ແລ້ວແຕ່ອາລົມເພິ່ນຢາກໃສ່ດອກ. ຫາກປູກໄວ້ນີ້ແມ່ນເພື່ອວ່າເອົາມາໄວ້ເຮັດສົ້ມກະຫຼ່ຳ. ຕອນທີ່ມັນບໍ່ໄດ້ເຮັດສົ້ມກະຫຼ່ຳກໍເອົາໄປເຮັດແນວອື່ນກິນກ່ອນ. ອັນນີ້ຜັກນີ້ກໍເກັບຢູ່ໜ້າບ້ານມາແດ່ລະ ໄປເອົາຜັກຊີຢູ່ໜ້າບ້ານກັບຜັກກາດ ຜັກກາດນ້ອຍ. ອັນນີ້ຊິມາເອົາຜັກຫອມປ້ອມ. ຫອມປ້ອມຂ້ອຍນີ້ປູກໄວ້ບ່ອນນີ້ ມັນບໍ່ຢາກອັນນັ້ນ ມັນບໍ່ຢາກຖືກແດດ ມັນບໍ່ໄດ້ແດດ. ຂ້ອຍຊິໄດ້ຍ້າຍມາບ່ອນເກົ່າກັນ ເພາະວ່າຕົ້ນມັນ ມັນບໍ່ໄດ້ແດດ ແລ້ວມັນກໍເປັນຄ້າຍໆວ່າບໍ່ມີແຮງຫັ້ນນະເນາະພວກເຈົ້າ. ຄືກັບຄົນນີ້ແຫຼະເນາະ ຖ້າບໍ່ໄດ້ແດດ ບໍ່ໄດ້ຫຍັງ ແລ້ວມັນກໍເປັນຂາວໆ ອວກໆ ບໍ່ມີເຫື່ອ ບໍ່ມີແຮງ. ເຂົາວ່າຖືກແດດແລ້ວ ຄືວ່າແຂງແຮງ. ຕົ້ນໄມ້ກໍຄືກັນ ຄົນກໍຄືກັນເນາະ. ອັນນັ້ນ ຊິມາເອົາອັນຜັກແພ້ວ ຜັກແພ້ວຂ້ອຍກໍມີເທົ່ານີ້ແຫຼະ ເຫຼືອຕາຍຂອງອັນປີກາຍນີ້. ຂ້ອຍກໍໄປປາດມາອາທິດແລ້ວນີ້ ປາດມາແລ້ວຂ້ອຍກໍມາຊຳນ້ຳ ກໍອອກຮາກລະ. ຂ້ອຍຊິເອົາໄປປູກໃສ່ຂ້າງໆເຕົ້າຫັ້ນແຫຼະ. ເຕົ້ານັ້ນກໍແມ່ນຕົ້ນເກົ່າມັນ ມັນຕາຍ. ແລ້ວຂ້ອຍກໍຊິໄປຕັດເອົາມາໃໝ່ ມາຊຳໃຫ້ມັນຮາກອອກ ເພາະວ່າແມ່ນຍາມນີ້ແມ່ນຍາມຊຳຮາກມັນ ໃຫ້ມັນຮາກອອກ ແລ້ວກໍເຮົາໄປປູກໃໝ່ ມັນກໍຂຶ້ນມາ. ຮ້ອນມາແລ້ວມັນກໍຂຶ້ນມາໃໝ່. ຄັນແມ່ນມັນເຫຼືອຈັ່ງຊີ້ກໍພໍມີແນວຕໍ່. ຄັນມັນບໍ່ເຫຼືອແລ້ວກໍໝົດແນວ. ຄັນວ່າເຮົາໝົດແນວແລ້ວ ເຮົາກໍໄປຊື້ຢູ່ຕະຫຼາດ ແລ້ວເຮົາກໍມາຊຳໃສ່ນ້ຳ ແລ້ວຮາກມັນອອກ ແລ້ວເຮົາກໍມາປູກຕໍ່ໄດ້. ແຕ່ບາງເທື່ອກໍບໍ່ໄດ້ໄປຕະຫຼາດຫວຽດ. ດຽວນີ້ຜັກຫອມ ພວກຫອມຫໍ່ຫອມແກວນີ້ນະ ມັດລະດອນປາຍເດ້ພວກເຈົ້າ. ດອນປາຍແລ້ວເດ້. ແຕ່ກີ້ຫັ້ນ 99 ເຊັນວ່າຊັ້ນຊະ. ໂອ້ ດຽວນີ້ມັນດອນເທົ່າໃດ? ດອນ 40 ບໍ່ ດອນ 30 ແລ້ວເດ້ດຽວນີ້ ແຕ່ລະຜັກຫອມຫັ້ນ. ຖ້າຊື້ມາແລ້ວເຮົາກໍ ຄັນແມ່ນຊື້ສອງສາມຫອມ ມັນກໍໄປ 3 4 5 ດອນແລ້ວເນາະ. ລາງເທື່ອເຮົາກໍໃສ່ບໍ່ເບິດຫັ້ນນະ ແລ້ວກໍເນົ່າຖິ້ມ. ບາດນີ້ຂ້ອຍມາປູກໄວ້ຈັ່ງຊີ້ ເກັບຍອດສອງຍອດສາມຍອດມາໃສ່ ພໍໃຫ້ມັນມີກິນກໍພໍແລ້ວເນາະພວກເຈົ້າ. ອັນນັ້ນຜັກກາດນີ້ກໍຂຶ້ນຍອດໄວໆ. ຂ້ອຍປູກອັນລົງດິນຫັ້ນນະ ຢູ່ໜ້າບ້ານຫັ້ນ ຂ້ອຍກິນໄດ້ຕັ້ງວ່າ 2 ເດືອນ. ອັນນີ້ນີ້ ຫາກໍຊິມານັ້ນ ເດັດມາອາທິດແລ້ວນີ້ ມາຄັ້ນສົ້ມໄດ້ຄຸໜຶ່ງ ບັດຂຶ້ນມາແລ້ວເປັນຍອດຂຶ້ນມາລະ. ມື້ອັນທ້າຍອາທິດນີ້ ຂ້ອຍກໍຊິໄປເອົາຍອດມັນ ຕັດຍອດມັນອອກ ໃຫ້ມັນປົ່ງອັນຍອດໃໝ່ອອກມາໃຫ້ ອັນ ກໍປະມານນັ້ນແຫຼະ. ຜັກກາດກໍໄດ້ພວກເຈົ້າ ເອົາມາຫຼາຍກໍກິນບໍ່ເບິດ. ອັນນັ້ນ ລໍ້ ອັນ ບໍ່ແມ່ນລໍ້ ອັນຄຸຂ້ອຍຈັ່ງຊີ້ລະ ຂ້ອຍກໍຊື້ອັນໂຣເລີນະມາໃສ່ ເພາະວ່າຂ້ອຍກໍດຶງໄປດຶງມາໄດ້ເນາະ ມັນຄ່ອຍບໍ່ໜັກເດ້ ຂ້ອຍກໍຍົກບໍ່ໄຫວ. ຂ້ອຍຊິໄປເອົາຜັກຄາວທອງ ຜັກຄາວທອງຫັ້ນ ແຕ່ກີ້ຢູ່ແຈເບື້ອງນັ້ນ ມັນລາມມາທາງນີ້. ຜັກຫອມຫໍ່ຫອມແກວຂ້ອຍແຕ່ກີ້ຫັ້ນເປັນປ່າເລີຍເດ້ ຫັ້ນຢູ່ຫັ້ນ. ບັດນີ້ບໍ່ມີແລ້ວ ເພາະວ່າຜັກຄາວທອງກໍຖ້ວມຂຶ້ນໃສ່ ແລ້ວກໍຜັກອັນ ແມ່ນຫຍັງ ຜັກນອກກໍຂຶ້ນໃສ່ ມັນກໍເລີຍ ນີ້ ຜັກນອກ ມັນກໍເລີຍ ຫອມຫໍ່ຂ້ອຍກໍເລີຍຄ້າຍໆຍຸບໄປຊື່ໆນະ. ຂ້ອຍກໍເລີຍໄປບົງໃສ່ອັນຄຸເອົາ ໃສ່ກະຖັງເອົາ ເພາະວ່າຜັກພວກນີ້ເຮົາບໍ່ໄດ້ກິນຫຼາຍ ເຮົາມີແຕ່ວ່າເອົາມາໃສ່ລາບໃສ່ກ້ອຍຊື່ໆ ໜ້ອຍນັກໜ້ອຍໜາທີ່ວ່າໄດ້ເອົາມາພັນກິນ. ອັນນີ້ກໍໄດ້ມາປະມານນີ້ແຫຼະພວກເຈົ້າ. ພວກເຈົ້າອັນນັ້ນ ເບິ່ງໃຫ້ຂ້ອຍແດ່ເດີ ເພາະວ່າຂ້ອຍກຳລັງເຮັດຢູທູບ ອັນ ຂ້ອຍຕ້ອງການເວລາຊົ່ວໂມງທີ່ວ່າຄົນເບິ່ງຫັ້ນນະ. ອັນນັ້ນ ບັດນີ້ຂ້ອຍຍັງບໍ່ພໍ ຂ້ອຍກໍເລີຍອັນມາເຮັດ ກຳລັງເຮັດຄລິບແບບທີ່ວ່າຍັງຮຽນຜິດຮຽນຖືກຢູ່ນີ້ແຫຼະ. ໄລຍະນັ້ນ ຄັນແມ່ນພວກເຈົ້າມັກກໍກົດໄລ ກົດແຊ ຊັບສະໄຄຣບ໌ໃຫ້ແດ່. ຊ່ອຍແດ່ ຊ່ວຍຊົມຊ່ວຍເຊຍໃຫ້ແດ່. ອັນໝູ່ຄູ່ ອັນ ແຕ່ວ່າເປັນອັນແຟນຄລັບນີ້ນະ ເປັນ FC ນີ້ນະ ຟາໂລຂ້ອຍ ກໍຊັບສະໄຄຣບ໌ອັນຢູທູບ ອັນແຊນແນວຂອງຂ້ອຍໃຫ້ແດ່ເດີ. ລະເບິ່ງໃຫ້ຂ້ອຍແດ່ ອັນມີຫຍັງຕິຊົມມາ ຂ້ອຍກໍຊິໄດ້ປັບປຸງເນາະ. ອັນຂ້ອຍ ອັນນີ້ແມ່ນຊີວິດຈິງເດີພວກເຈົ້າ ທີ່ວ່າຂ້ອຍເຮັດຢູ່ນີ້ ຂ້ອຍ ແຕ່ລະມື້ຂ້ອຍກໍມາເຮັດຄວາມຢູ່ຄວາມກິນ ເກັບຜັກເກັບໝີ່. ອັນນັ້ນ ຈັ່ງໃດກະຝາກເນື້ອຝາກຕົວແດ່. ບັດນີ້ຂ້ອຍກະຊິມາເຮັດອັນລາບລະ ບັດນີ້ເກັບຜັກ ໄປເກັບຜັກມາລະ ອັນຊີ້ນຂ້ອຍກະເຢັນລະ ບັດນີ້ຂ້ອຍກະຊິມາຊອຍພວກເຄື່ອງນອກເຄື່ອງໃນນີ້ແຫຼະເນາະ. ເວົ້າເລື່ອງອັນນັ້ນ YouTube Channel ນີ້ Subscriber ຫັ້ນຂ້ອຍ qualify ແລ້ວ ມີແຕ່ວ່າເວລາເຂົາຕ້ອງການ 3-4 ພັນຊົ່ວໂມງພຸ້ນແຫຼະ ຂ້ອຍເລີຍໄດ້ມີແຕ່ 10% ຂອງເຂົາເຈົ້າທີ່ກຳນົດມາໃຫ້. ຂ້ອຍກໍເລີຍຢາກໄດ້ຄວາມຊ່ວຍເຫຼືອວ່າຜູ້ໃດຂີ້ຄ້ານເບິ່ງກໍເປີດໄວ້ຊື່ໆ ເພາະວ່າຂ້ອຍກໍຊ່ວຍເຫຼືອຜູ້ອື່ນຄືກັນ ພວກຢູທູບເບີຄືກັນ ທີ່ວ່າຂ້ອຍກໍເປີດມ້ຽນ ໃຫ້ເຂົາເຈົ້າໄດ້ຍອດວິວຫຼາຍໆ. ຂ້ອຍກໍມັກເບິ່ງເຂົາເຈົ້າ ຮຽນນຳເຂົາເຈົ້າ ແລ້ວກໍອັນນັ້ນກໍຜັກບົວກັບຫົວສີໄຄກັບໃບຂີ້ຫູດ ຂາດບໍ່ໄດ້ ແລ້ວຫົວສີໄຄກັບໃບຂີ້ຫູດ ລາບຂ້ອຍກັບຜັກບົວ. ຄັນແມ່ນນັ້ນ ພວກເຈົ້າອັນນັ້ນ ເມື່ອຍເບິ່ງກໍເປີດມ້ຽນ ຢາກເບິ່ງກໍກັບມາເບິ່ງ ກໍຄືຂ້ອຍເຮັດກັບພວກຢູທູບເບີຄົນອື່ນຄືກັນ. ລາງເທື່ອຂ້ອຍເຫັນເຂົາເຈົ້າແລ້ວຂ້ອຍກໍຢາກຊ່ອຍເຂົາເຈົ້າ ຂ້ອຍກໍເປີດມ້ຽນ ອັນນັ້ນ ຂ້ອຍມີເວລາຂ້ອຍກໍມາເບິ່ງ ເປີດໃສ່ທີວີຫັ້ນລະ ເປີດປະໄວ້ຊື່ໆນີ້ລະ ໃຫ້ມັນໄດ້ເວລາ ໃຫ້ມັນໄດ້ຍອດວິວ ໃຫ້ເຂົາເຈົ້າ ຊ່ວຍເຫຼືອເຂົາເຈົ້າໄປ. ແລ້ວຂ້ອຍເຫັນເຂົາເຈົ້າເຮັດ ຂ້ອຍກໍຢາກເຮັດເນາະ ມັນນັ້ນ ແລ້ວຂ້ອຍເຮັດນີ້ ຂ້ອຍກໍເພື່ອວ່າຂ້ອຍມັກແບບນີ້ວ່າຊັ້ນຊະ. ຂ້ອຍມັກເຮັດ ຂ້ອຍມັກອັນນັ້ນ ແລ້ວເພື່ອວ່າເຮັດຂອງກິນໄວ້ໃຫ້ລູກໃຫ້ເຕົ້າ ເພື່ອວ່າເຂົາເຈົ້າຢາກຮຽນຮູ້ວ່າເຮັດລາບເຮັດກ້ອຍຈັ່ງໃດຫັ້ນນາ ໃຫ້ເຂົາເຈົ້າໄດ້ມາເບິ່ງ. ອັນນີ້ນັ້ນ ເຂົ້າຂົ້ວກໍ ນີ້ຂ້ອຍກໍຊິມາບົດເຂົ້າຂົ້ວແລ້ວພວກເຈົ້າ. ເຮົາມີເຄື່ອງຈັກເຄື່ອງບົດນີ້ ມັນຈະແມ່ນມັນໄວທັນໃຈ. ຄັນແມ່ນເຮົາມາຕຳຢູ່ນີ້ 10 ນາທີກໍບໍ່ແລ້ວ. ຂ້ອຍມາບົດນີ້ປະມານບໍ່ຮອດນາທີຊ້ຳຕິບໍ. ຄັນຮອດນາທີລະໝຸນໂພດ. ກົດເອົາປະມານ 30 second ນີ້ຕິບໍ. ນັ້ນໆ ມັນກໍໝຸນລະວ່າຊັ້ນຊະ. ບໍ່ໃຫ້ມັນໝຸນເຖິງແບບທີ່ວ່າຈົນວ່າເປັນ powder ມັນນະ. ອັນນີ້ພໍໃຫ້ມັນນັ້ນ ພໍໃຫ້ມັນໝຸນຫັ້ນແຫຼະໄປພວກເຈົ້າ. ພວກເຈົ້າມັກແບບໃດກໍເອົາແບບນັ້ນແຫຼະ. ມັກໝຸນ ຫຼືວ່າມັກບໍ່ໝຸນກໍກົດເອົາ. ຂ້ອຍກໍກົດເອົາ ເພາະຂ້ອຍແບບຂ້ອຍມັກຫັ້ນແຫຼະເນາະ. ແຕ່ວ່າຂົ້ວຜັກ ເຂົ້າຂົ້ວໃສ່ລາບຂົ້ວໃໝ່ໆ ມັນກໍຫອມເນາະ. ຖ້າພວກເຈົ້າຂົ້ວແມ່ນຫຍັງ ຂ່າ ຫຼືວ່າໃບຂີ້ຫູດໃສ່ນຳຫັ້ນນະ ຄົນໄປນຳຫັ້ນນະ ແຮງຊິຫອມ. ຂ້ອຍເວົ້າແລ້ວຂ້ອຍກໍລືມເຮັດຊ້ຳແດ່ພວກເຈົ້າ ເພາະວ່າຂ້ອຍ ສ່ວນຫຼາຍຂ້ອຍກໍບໍ່ໄດ້ເຮັດຫັ້ນນະ ເພາະວ່າຂ້ອຍມີສົດໆ ແລ້ວຂ້ອຍກໍເອົາມາໃສ່ສົດໆ ວ່າຊັ້ນຊະ. ແຕ່ກີ້ຫັ້ນຄ້າຍໆວ່າບໍ່ມີ ກໍວ່າເອົາໃບຂີ້ຫູດກໍເອົາຕາກແດດ ແລ້ວກໍເອົາມາອັນນັ້ນ ແລ້ວກໍຂ່າກໍຕາກແດດ ແລ້ວກໍເອົາມາບົດເນາະ. ຜັກອັນນັ້ນຫອມທີ່ເກັບມາດຽວນີ້ ເກັບມາເມື່ອກີ້ຫັ້ນກໍ ພໍໄດ້ກຳມືໜຶ່ງກໍເອົາມາໃສ່ ພໍໃສ່ໃຫ້ມັນມີສີສັນ ໃຫ້ມັນມີຫອມ ແບບເປັນລາບວ່າຊັ້ນຊະ. ເຮັດລາບມັນກໍຕ້ອງມີຫອມລາບເນາະ. ຫອມປ້ອມກໍໄປເດັດໜ້າບ້ານກໍຫອມໆ. ອັນນັ້ນ ກໍປະມານນີ້ແຫຼະ ອັນນັ້ນເຮັດລາບເຮັດກ້ອຍນະພວກເຈົ້າ. ອັນນັ້ນມັນກໍຢາກເອົາຍາກເດ້ ມັນກໍບໍ່ງ່າຍ ມັນກໍບໍ່ຍາກຫຼາຍ. ກໍພໍເຮັດໄດ້ ເພາະວ່າເຮົາຮູ້ວິທີເຮັດແລ້ວມັນກໍບໍ່ຍາກ. ມີແຕ່ວ່າເຮົາຕ້ອງມາກຽມ ກຽມຜັກ ກຽມໝີ່ ກຽມຫຼາຍໆຢ່າງ ມັນໃຊ້ເວລາຫຼາຍ. ລາບກ້ອຍນີ້ສ່ວນຫຼາຍເພິ່ນຊິເຮັດຍາມບຸນຍາມສິນ ຍາມດອງ ຍາມສູ່ຂວັນ. ຄັນແມ່ນນັ້ນ ກິນແລງ ແມ່ນກິນຢູ່ໃນຄອບຄົວທຸກມື້ນີ້ ສ່ວນຫຼາຍເພິ່ນກະບໍ່ເຮັດດອກ. ນອກຈາກວ່າມີໝູ່ມີຄູ່ມາສັງສັນ ມາຊຸມມາແຊວກັນ ເພິ່ນຄ່ອຍເຮັດ. ຄັນຊິເຮັດໄວ້ຕັ້ງຊິເຮັດກິນແລງ ກິນເພນ ກິນສວຍ ກິນເຊົ້ານີ້ ສ່ວນຫຼາຍກະຊິບໍ່ໄດ້ເຮັດ. ເພາະວ່າມັນບໍ່ໄດ້ ມັນໃຊ້ເວລາວ່າຊັ້ນຊະ. ຄັນໄດ້ເຮັດແລ້ວກະຢາກເຮັດໃຫ້ຫຼາຍໆຄົນໄດ້ກິນນຳກັນ. ຂ້ອຍນີ້ກະມັກເຮັດເລື້ອຍໆດອກ ລາບນີ້ກະໄດ້ ເພາະວ່າຂ້ອຍຊິໄປຖ້າໃຫ້ມີຄົນສັງສັນມາ ມາສັງສັນນຳຂ້ອຍນີ້ ຄືຊິຍາກ ຂ້ອຍຄືຊິບໍ່ໄດ້ກິນ ຂ້ອຍຄືບໍ່ໄດ້ກິນ. ຂ້ອຍຕ້ອງສັງສັນຂ້ອຍຄົນດຽວ ຕ້ອງເຮັດກິນຄົນດຽວ ເຮັດກິນໃນຄອບຄົວຫັ້ນແຫຼະ ສັງສັນກັບຄອບຄົວຫັ້ນແຫຼະ. ເພາະວ່າມັກເຮັດເດ້ ມັກເຮັດ ມັກເຮັດ ນັ້ນ ຢາກເຮັດ ຢາກກິນກະຕ້ອງໄດ້ເຮັດເອົາ. ວ່າເຮົາຢູ່ຕ່າງປະເທດແມ່ນຫຍັງ ມັນກະ ລາບກ້ອຍນີ້ ມັນກະ ຄັນໄປຊື້ ມັນກະ ມັນຫາຍາກນະ ເຮົາບໍ່ມີຮ້ານອາຫານລາວຢູ່ແຖວບ້ານເຮົາ. ແລ້ວບັດນີ້ຄັນແມ່ນຮ້ານໄທວ່າລາບ ລາບວ່າຊັ້ນ ມັນລະບໍ່ຄັກຄືລາບບ້ານເຮົາເນາະ. ລາບຂອງເຂົາເຈົ້າເຮັດຫັ້ນ ເຂົາເຈົ້າຄ້າຍໆວ່າແຕ່ຂົ້ວຊີ້ນ ແລ້ວກະເອົາຊອຍຜັກຫອມໃສ່ ແລ້ວກະເຂົ້າຂົ້ວໃສ່ ແລ້ວກະແລ້ວຫັ້ນນະ. ມັນຄ້າຍໆວ່າເຂົາເຈົ້າເຮັດງ່າຍໆ ບໍ່ມີເຄື່ອງນອກເຄື່ອງໃນຫຍັງດອກ ເຂົາເຈົ້າເຮັດ ເຂົາເຈົ້າກະມີແຕ່ຊີ້ນ ຄັນວ່າໄກ່ກະລາບໄກ່ ກະມີແຕ່ໄກ່ຫັ້ນ. ຂອງເຮົານີ້ກະລາບໄກ່ ລາບອັນນັ້ນ ເປັດ ລາບຫຍັງ ເຮົາຕ້ອງມີເຄື່ອງໃນພ້ອມ. ຄັນວ່າລາບໝູກະຕ້ອງມີເຄື່ອງໃນໝູ ລາບເປັດກະຕ້ອງເຄື່ອງໃນເປັດ ລາບໄກ່ກະຕ້ອງເຄື່ອງໃນໄກ່. ບັດນີ້ລາບໄກ່ງວງ ຂ້ອຍບໍ່ມີເຄື່ອງໃນໄກ່ງວງ ຂ້ອຍກະເອົາເຄື່ອງໃນໄກ່ໃສ່ ເພາະວ່າມັນກະເປັນສັດຄືກັນກັບໄກ່ກັບເປັດ ກະເອົາຄືກັນຫັ້ນແຫຼະເນາະ. ຂ້ອຍກະມີໃສ່ປາແດກ ໃສ່ອັນນັ້ນແມ່ນຜົງຂ່າຂ້ອຍ ຜົງຂ່າ ໃສ່ບັກເຜັດ ໃສ່ຫຼາຍກະເຜັດຫຼາຍເດີພວກເຈົ້າ. ຂ້ອຍໃສ່ໜ້ອຍໜຶ່ງ ໃສ່ບັກນາວແດ່ ຜູ້ໃດມັກກະໃສ່ ຜູ້ໃດບໍ່ມັກກະບໍ່ໃສ່. ແປ້ງນົວແດ່ ຜູ້ໃດມັກກະໃສ່ ບໍ່ມັກກະບໍ່ໃສ່ເນາະ. ແປ້ງນົວ ມີເກືອ ມີປາແດກ ມີນ້ຳປາ ອັນນັ້ນ ໃສ່ໝົດທຸກອັນຫັ້ນແຫຼະ ໃສ່ແນວລະໜ້ອຍ. ອັນນັ້ນ ອັນໃດທີ່ວ່າມັນແຊບກະໃສ່. ນີ້ມັນອັນນັ້ນ ໄກ່ຂ້ອຍມັນຄືຢາກສີແຫ້ງໆ ຂ້ອຍກະຕ້ອງໄປເອົານ້ຳທີ່ວ່າຕົ້ມມັນເຄື່ອງໃນຫັ້ນນະ ມາໃສ່ ມັນຄ່ອຍຊິໄດ້ຊຸ່ມໆໆ ຫຍັງ ໃຫ້ຊີ້ນໄກ່ມັນຊິໄດ້ນຸ້ມໆ ວ່າຊັ້ນຊະ. ຄັນມັນແຫ້ງຫຼາຍແລ້ວມັນກະບໍ່ຄັກເນາະ. ອັນນັ້ນ ບາງເທື່ອຂ້ອຍກະເອົາໜັງໝູໃສ່. ຊຸດນີ້ຂ້ອຍມີເຄື່ອງໃນຫຼາຍ ແລ້ວຂ້ອຍກະບໍ່ເອົາເຄື່ອງໃນ ຂ້ອຍກະບໍ່ເອົາໜັງໝູມາໃສ່. ແຕ່ວ່າພໍ່ບ້ານຂ້ອຍນີ້ມັກກິນຫຼາຍໜັງໝູນີ້. ເຮັດຫຍັງຄັນມີໜັງໝູ ກະຄືວ່າ ໂອ້ ຄັນແມ່ນມີໜັງຫັ້ນນະ ລະແມ່ນອັນນັ້ນ ເພິ່ນລະມັກໂລດແຫຼະ. ຊີມໄປລະ ປາແດກຍັງບໍ່ພໍ ຕ້ອງໄດ້ໃສ່ນ້ຳປາອີກ. ມັນກະປະມານນີ້ແຫຼະພວກເຈົ້າ ເຮັດລາບ ລາບຫຍັງກະຢ່າ ມັນກະມີເຄື່ອງຄືກັນເບິດ. ແລ້ວແຕ່ວ່າຜູ້ໃດຊິມີຫຍັງ ມີຫຍັງໃສ່. ລາງເທື່ອກະຂາດນັ້ນຂາດນີ້ ມັນກະບໍ່ເປັນຫຍັງ. ຢ່າສູ່ໃຫ້ມັນໄປຂາດອັນນັ້ນ ເຂົ້າຂົ້ວນີ້ແລ້ວກະພໍ. ຖ້າຂາດເຂົ້າຂົ້ວແລ້ວລະບໍ່ແມ່ນລາບ. ເຂົ້າຂົ້ວກັບຫອມລາບ ກັບໃບຂີ້ຫູດ ບາງເທື່ອເພິ່ນກໍບໍ່ໃສ່ເດ້ໃບຂີ້ຫູດ. ຂ້ອຍຊາວຂ້ອຍເມືອເມືອງລາວ ເຂົາເຈົ້າບໍ່ເຫັນໃສ່ໃບຂີ້ຫູດ. ຫຼືວ່າມັນກໍແລ້ວແຕ່ຄົນບໍ? ບາງເທື່ອມັນກໍບໍ່ໄດ້ແຕກຕ່າງຫຍັງດອກເນາະ ແລ້ວເລື່ອງລົດຊາດຫັ້ນ ມັນກໍນອກຈາກແຕ່ວ່າມັນບໍ່ໄດ້ຫອມໃບຂີ້ຫູດນັ້ນແຫຼະ. ແລ້ວໃບຂີ້ຫູດມັນກໍດີສຳລັບ ຄືວ່າ ອັນ ເຫຼືອໜ້ອຍໜຶ່ງ ໃສ່ ແມ່ນຫຍັງ? ອັນນັ້ນແປ້ງນົວເຫຼືອ ແປ້ງນົວໃສ່ບ່ວງໜ້ອຍໜຶ່ງ. ອັນນັ້ນ ໃບຂີ້ຫູດມັນກໍດີສຳລັບອັນຄວາມດັນເນາະ. ເຮົາຊອຍໃສ່ນ້ອຍໆ. ອັນພວກນີ້ມັນເປັນພວກອັນສະໝຸນໄພ. ກໍຈັ່ງຊີ້ແຫຼະ ແລ້ວລະນີ້ນະພວກເຈົ້າ. ບາດນີ້ກໍມີແຕ່ເອົາມາກິນແຫຼະບາດນີ້. ສ່ວນຫຼາຍນີ້ຂ້ອຍຊິບໍ່ໄດ້ກິນໃຫ້ພວກເຈົ້າເບິ່ງ ເພາະວ່າຂ້ອຍເຮັດແລ້ວຂ້ອຍກໍປະມ້ຽນ ຜູ້ໃດຢາກກໍມາຕັກກິນໂລດ. ອັນ ບໍ່ແມ່ນເຮັດແລ້ວກິນໂລດເດ້ນີ້ ແປວ່າເຮັດໄວ້ ເຮັດໄວ້ມື້ນີ້ໄວ້ກິນເຊົ້າສວຍ. ແຈ່ມໃສ ແຈ່ມໃສມື້ນີ້ພວກເຈົ້າ. ອັນນີ້ກໍຫຼັງບ້ານຂ້ອຍປະມານນີ້ແຫຼະ. ອາກາດດີແລ້ວ ອາກາດດີແລ້ວ. ອັນເວລາກໍປ່ຽນລະ ໄດ້ນອນໜ້ອຍລົງ ເພາະວ່າມັນນັ້ນ ມັນຄ່ຳຊ້າ ມັນຄ່ຳຊ້າ ແລ້ວມັນນັ້ນ ຕ້ອງໄດ້ຕື່ນແຕ່ເຊົ້າ. ຄ່ຳຊ້າແລ້ວ 8 ໂມງແລ້ວກໍຍັງບໍ່ໄດ້ນອນວ່າຊັ້ນຊະ. 8 9 ໂມງຍັງບໍ່ໄດ້ນອນ ມັນຍັງເຮັດວຽກຢູ່ວ່າຊັ້ນຊະ. ບໍ່ຄືຍາມໜາວ ຍາມໜາວນີ້ 8 9 ໂມງເຂົາບໍ່ນອນລະ.